ກໍບໍ່ມີບ່ອນຢູ່ເລີຍເລີຍ ມັນເປັນເບິດວຽງຄຳນີ້ ເບິ່ງ. ເຫັນແລ້ວກະເສົ້າເນາະ. ຊາຍຂໍເປັນກຳລັງໃຈໃຫ້ພີ່ນ້ອງປະຊາຊົນທຸກຄົນທີ່ໄດ້ຮັບຜົນກະທົບຈາກພາຍຸລູກເຫັບເດີ. ເຫັນແຕ່ລະຮູບ ເຫັນແຕ່ລະຄລິບ ກໍຮູ້ສຶກສະເທືອນຈິດໃຈແຮງ. ໃນຫົວຕອນນີ້ມີແຕ່ຄຳຖາມວ່າເກີດຫຍັງຂຶ້ນ? ເພາະບໍ່ໜ້າເຊື່ອເລີຍວ່າມັນຊິເກີດເລື່ອງແບບນີ້ຂຶ້ນໃນປະເທດລາວ. ຕັ້ງແຕ່ເກີດມາຊາຍກໍບໍ່ເຄີຍພົບເຄີຍເຫັນ ແລະ ອະນາຄົດໃນວັນຂ້າງໜ້າກໍບໍ່ຮູ້ວ່າຊິເກີດຫຍັງຂຶ້ນອີກ. ເຫດການນີ້ປຽບສະເໝືອນວ່າໂລກກຳລັງຈະບອກຫຍັງຈັກຢ່າງກັບພວກເຮົາ. ຢ່າດັບໄຟ. ໂອ້ ຕາຍແລ້ວ ເງິນເບິດລະ ເງິນເບິດ. ຕາຍແລ້ວ ເປັນ ໝຸ່ນເບິດລະ. ປາດ ພຸ້ນນະ ພຸ້ນນະ ເບິ່ງໂຕຈັນ ໂຕຈັນສະຫວ່າງ ບໍ່ເຫຼືອຫຍັງເລີຍ ໝຸ່ນເບິດ ໝາກເຫັບຕົກ ພຸ້ນນະ ຕາຍ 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 ແມ່ນຫຍັງຄືເປັນຈັ່ງຊີ້? ໂທຫາໃຜແມ່ຢູ່ດົງດົກດູ ບໍ່ເປັນຫຍັງ ບໍ່ເປັນຫຍັງຫວາ? ຈັນສະຫວ່າງອັນນີ້ ວຽງຄຳ ຈັນສະຫວ່າງ ພຸ້ນນະ ພຸ້ນນະ ລົດ ລົດກໍແຕກເບິດ. ໂອ້ຍ ຊິໄປເຫຼືອ ເບິ່ງແຕ່ຫຼັງຄາຫັ້ນເດ. ຕາຍ ຕາຍ ອີ່ຫຍັງຄືເປັນຈັ່ງຊີ້ ພຸ້ນນະ. ມື້ນີ້ຂ່າວບໍ່ດີປານໃດ ມາຖ່າຍງານດອງຢູ່ແຖວໂພນສະຫວ່າງ ມາທາງຕັດມູນນີ້ນະ ພັງເໝິດງານນະ. ຝົນຕົກແລ້ວກະໝາກເຫັບລົງສ່ຳກຳປັ້ນເລີຍ. ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆເມື່ອກີ້ຫັ້ນນະ ເລະເໝິດ. ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກໍລຸໝົດເລີຍ ເຫັນໄໝ? ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາຕົວນັ້ນແມ່ນຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກໍລຸເລີຍ. ໂອ້ ຈົນໃຈສັ່ນໝົດເລີຍນີ້. ອັນນີ້ແມ່ນລົດ ມາເບິ່ງລົດກ່ອນ. ເຮືອນຫຼັງນີ້ກໍໝຸ່ນໝົດນີ້. ລົດຂ້ອຍເບິ່ງທາງນີ້ກ່ອນ. ປ້າ ບຸມໝົດນີ້ ລົດຂ້ອຍກໍບຸມໝົດນີ້ນະ ບຸມໝົດເລີຍ. ເຮັດຈັ່ງໃດ ບຸມໝົດ ມາ ບຸມໝົດເລີຍ. ປ້າ ຖືກອັນນີ້ ລົດຂ້ອຍກໍແຕກໝົດເລີຍນີ້ນະ ເອົາບໍ່ຢູ່ເລີຍ. ເກີດເຫດການລູກເຫັບຕົກໃສ່ເຮືອນປະຊາຊົນທີ່ຢູ່ທີ່ນະຄອນຫຼວງວຽງຈັນ ເປັນບ້ານຂອງນຸດເອງເນາະທຸກຄົນ. ເປັນປາກົດການທີ່ບໍ່ເຄີຍເຫັນມາກ່ອນເລີຍ. ໂອ້ຍ ຕົກມາປີນີ້ເດ ບໍ່ຮູ້ວ່າເປັນຫຍັງເນາະທຸກຄົນເອີຍ. ບໍ່ເຄີຍເຫັນລູກເຫັບທີ່ໃຫຍ່ຂະໜາດນີ້ມາກ່ອນເນາະທຸກຄົນ. ເຂົ້າໄປຖະຫຼົ່ມທະລາຍຫຼັງຄາເຮືອນຂອງພີ່ນ້ອງປະຊາຊົນຈົນໝຸ່ນເບິດເລີຍເນາະ ຫຼັງຄາເຮືອນນີ້ ບໍ່ເປັນຕາເອົາເລີຍ. ອັນນີ້ຈະເປັນເຮືອນຂອງພີ່ນ້ອງຂອງນຸດເນາະທຸກຄົນ, ແຕ່ວ່າເຮືອນຂອງນຸດເອງນີ້ບໍ່ໄດ້ຮັບຜົນກະທົບອີ່ຫຍັງເດີ. ກະຖືວ່າໂຊກດີໄປເນາະ ທີ່ວ່າໝາກເຫັບມັນຍັງມາບໍ່ຮອດ. ແຕ່ກະຂໍເປັນກຳລັງໃຈໃຫ້ກັບຄົນທີ່ໄດ້ຮັບຜົນກະທົບຢູ່ໃນຕອນນີ້ເດີ. ຈັກຊິສູ້ກັບອີ່ຫຍັງເນາະພີ່ນ້ອງເອີຍ, ຈັກຊິສູ້ກັບລາຄານ້ຳມັນ, ຈັກຊິສູ້ກັບວິກິດເງິນເຟີ້ ຫຼືວ່າຈັກຊິສູ້ກັບວິກິດເຫດການບ້ານເມືອງເນາະທຸກຄົນ. ຂໍໃຫ້ທຸກຄົນຜ່ານພົ້ນວິກິດນີ້ໄປດ້ວຍດີເດີ, ເປັນກຳລັງໃຈໃຫ້ພີ່ນ້ອງ. ມື້ນີ້ຂ່າວບໍ່ດີປານໃດ ມາຖ່າຍງານດອງຢູ່ແຖວໂພນສະຫວ່າງ ມາທາງຕາດມູນນີ້ນະ ພັງໝົດງານນະ. ຝົນຕົກແລ້ວກະໝາກເຫັບລົງສ່ຳກຳປັ້ນເລີຍ. ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆເມື່ອກີ້ຫັ້ນນະ ເລະໝົດ ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກໍລຸໝົດເລີຍ. ແມ່ ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາຕົວນັ້ນແມ່ນຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກໍລຸເລີຍ. ໂອ້ ຈົນໃຈສັ່ນໝົດເລີຍນີ້. ອັນນີ້ແມ່ນລົດ ມາເບິ່ງລົດກ່ອນ. ເຮືອນຫຼັງນີ້ກໍໝຸ່ນໝົດນີ້. ລົດຂ້ອຍເບິ່ງທາງນີ້ກ່ອນ. ປ້າ ບຸມໝົດນີ້ ລົດຂ້ອຍກໍບຸມໝົດນີ້ນະ ບຸມໝົດເລີຍ. ເຮັດຈັ່ງໃດ ບຸມໝົດ ມາ ບຸມໝົດເລີຍ. ປ້າ ຖືກອັນນີ້ ລົດຂ້ອຍກໍແຕກໝົດເລີຍນີ້ນະ.